ສະບາຍດີສຳລັບເນາະ ມື້ນີ້ຂ້ອຍຊິພາມາເບິ່ງເນາະ ທຳມະຊາດບ້ານເຮົາເນາະ ວ່າເປັນແບບໃດເນາະ ທຳມະຊາດບ້ານເຮົາເນາະ ວ່າມັນຊິເປັນຄືທຳມະຊາດບ້ານເພິ່ນບໍ່ເນາະ ວ່າມັນຊິຮົກບໍ່ ຫຼືວ່າມັນຊິແປ້ນເນາະ. ແຕ່ວ່າທຳມະຊາດບ້ານເຮົານີ້ຄືວ່າແບບມັນບໍ່ຢາກດົກໜາເນາະ ບໍ່ວ່າຈະເປັນປ່າໄມ້ທຳມະຊາດເນາະ ຫຼືວ່າອື່ນໆເນາະ ມັນບໍ່ຢາກດົກປານໃດເນາະ ຄວາມຮົກ ຄວາມຫຍັງ ຄວາມແໜ້ນໜາ ຄວາມຕຶບເນາະ ມັນກະແປ້ນຄືຊີ້ແຫຼະເນາະ ມັນກະບໍ່ໄດ້ຫຼາຍຄືບ້ານເພິ່ນເນາະ ປ່າໄມ້ທຳມະຊາດບ້ານເຮົາ ມີແຕ່ວ່າສ່ຳນີ້ເນາະ ແລ້ວເຮົາພາມາເບິ່ງເນາະ. ປ່າໄມ້ທຳມະຊາດຂອງບ້ານເຮົາມີແຕ່ສ່ຳນີ້ເນາະ ພີ່ນ້ອງເນາະ ເປັນປ່າທຳມະຊາດທີ່ ເວົ້າງ່າຍໆ ເປັນປ່າທຳມະຊາດທີ່ວ່າບົກເນາະ ມັນສູນພັນ ວ່າງ່າຍຊະ ມັນສູນພັນ ແບບມີຄົນຕັດກະຫຼາຍເຕີບພຸ້ນແຫຼະເນາະ ປ່າໄມ້ນີ້ ເຫັນບໍ່ພີ່ນ້ອງ? ອັນນີ້ຄືຄວາມແຕກຕ່າງເນາະ ປ່າໄມ້ທຳມະຊາດບ້ານເຮົາກັບປ່າໄມ້ທຳມະຊາດບ້ານຂອງເພິ່ນເນາະ. ກະມີຄວາມແຕກຕ່າງກັນຫຼາຍເນາະ ເຫັນບໍ່ພີ່ນ້ອງ ເຫັນບໍ່? ອັນນີ້ຄືວ່າຖ່າຍເບິ່ງໃຫ້ລະອຽດພຸ້ນແຫຼະເນາະ ວ່າປ່າໄມ້ທຳມະຊາດບ້ານເຮົາກະແບບນີ້ແຫຼະເນາະ ປ່າໄມ້ທຳມະຊາດບ້ານເຮົານີ້. ແລ້ວຍັງມີອີກບ່ອນໜຶ່ງເນາະ ທີ່ວ່າຂ້າພະເຈົ້າຢາກໄປຖ່າຍໃຫ້ທ່ານຜູ້ຊົມໄດ້ຮັບເບິ່ງເນາະ ແລະກະມາປຽບທຽບວ່າທຳມະຊາດບ້ານເຮົາກັບທຳມະຊາດບ້ານເພິ່ນວ່າເປັນແບບໃດເນາະ ແລະເຮົາມາເບິ່ງກັນເລີຍເນາະ. ນີ້ພີ່ນ້ອງເນາະ ທຳມະຊາດບ້ານເຮົາເນາະ ອັນນີ້ກະພາທຸກຄົນມາເບິ່ງຢູ່ໃນດ້ານໜຶ່ງເນາະ ທີ່ວ່າຕົ້ນໄມ້ແບບມັນບໍ່ໄດ້ດົກເນາະ. ຂ້າພະເຈົ້າຂຶ້ນຢູ່ໃນຜາຫີນເນາະ ເພື່ອຊິຖ່າຍຄລິບໃຫ້ທຸກຄົນໄດ້ເບິ່ງເນາະ ວ່າທຳມະຊາດບ້ານເຮົາ. ເຫັນບໍ່ທຸກຄົນ ເຫັນບໍ່? ສ່ວນບໍລິເວນນັ້ນເນາະ ກໍຄືແບບສະຖານທີ່ອັນນັ້ນ ຜີມະເຫສັກຂອງບ້ານເນາະ ທີ່ວ່າມາຕັ້ງຢູ່ພີ້ເນາະ. ຫັ້ນເດ ຫັ້ນເດ ຢູ່ບໍລິເວນນັ້ນເຫັນບໍ່? ເປັນສະຖານທີ່ຕັ້ງຂອງຜີມະເຫສັກບ້ານເນາະ ທຸກຄົນໃດກະມີການເຄົາລົບນັບຖືຫັ້ນແຫຼະເນາະ.